າຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ມາແລ້ວ ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ສະບາຍດີເກີມ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ສະບາຍດີທີ່ຢູ່ໃນໜ້າຈໍໃນເວລານີ້. ຢ່າຟ້າວໄປພີ່ນ້ອງ ເຂົ້າມາກໍຟັງສຽງເພງກ່ອນ. ຂອບໃຈນຳຍານາງດວງ ໄຊຍະສານ ທີ່ເພິ່ນແຕ່ງເພງມ່ວນໆ ພູຊ່າງແຮ່ ຫຼວງພະບາງ. ຂ້າພະເຈົ້າກໍເອົາຫຼາຍເວີຊັນວ່າຊັ້ນໄປ ມາອອກໃຫ້ພີ່ນ້ອງໄດ້ຟັງ. ເປັນຜູ້ແຕ່ງທີ່ແຕ່ງດີທີ່ສຸດພີ່ນ້ອງ ສຳລັບຂ້າພະເຈົ້າຄິດເດ້ ຂ້າພະເຈົ້າຄິດວ່າແຕ່ງດີທີ່ສຸດ. ຂອບອົກຂອບໃຈຫຼາຍໆ ທີ່ເພິ່ນໃຫ້ຂອງຂວັນມາສຳລັບຊ່ອງທີວີ Voice of the Lao People ເພື່ອໃຫ້ພີ່ນ້ອງເຮົາໄດ້ຮັບຟັງຮັບຊົມທຳມະຊາດ ແລະ ຕໍ່ໄປກໍຈະມີອີກຫຼາຍໆເພງອອກມາເປັນຜົນງານຂອງເພິ່ນເດີ. ຜົນງານຂອງຍານາງດວງດີ ດວງດີ ໄຊຍະສານ ເປັນເພງມ່ວນໆ ພວກທ່ານຟັງແລ້ວ ອາດຈະເປັນເວີຊັນນັ້ນຂອງອີສານ ລາວອີສານ ເວີຊັນຂອງລາວ ແລະກໍເວີຊັນຕ່າງປະເທດເນາະ. ຄືຫຼວງພະບາງນີ້ ຂ້າພະເຈົ້າກໍເອົາເປັນເວີຊັນອັງກິດນຳ ເພື່ອໃຫ້ລູກຫຼານເພິ່ນໄດ້ຟັງວ່າ ແມ່ຕູ້ເພິ່ນແຕ່ງເພງຫຍັງ ຈັ່ງຊີ້ນະ ຫຼືວ່າແຕ່ງເພງຫຍັງອອກມາ. ເພາະລູກຫຼານບໍ່ເຂົ້າໃຈເດ້ ບໍ່ເຂົ້າໃຈພາສາລາວເດ້ ໃນອາເມລິການະ ບໍ່ຢາກຟັງເພງລາວເດ້ ເລີຍໃຫ້ຟັງເວີຊັນຂອງອາເມລິກາໄປເລີຍເນາະ. ສະບາຍດີຣອນນີ ສະບາຍດີມົນ ສະບາຍດີຊຽງແກ້ວ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ເອົາໃຫ້ລູກໃຫ້ຫຼານຟັງນຳເດີ ເພື່ອໃຫ້ເຂົາເຂົ້າໃຈເດີພີ່ນ້ອງເດີ. ໂຕໃດເປັນອັງກິດກໍໃຫ້ເຂົາຟັງນຳ ຂອງລາວເຮົານີ້ມັນມີຫຍັງດີແດ່. ກະມີເທົ່ານັ້ນສຳລັບເລື່ອງເພງເນາະ. ມື້ນີ້ມາຂອບໃຈຜູ້ຂຽນ ຜູ້ແຕ່ງ ຜູ້ປະພັນເນາະ. ສ່ວນເນື້ອນັ້ນກະແມ່ນຂອງເພິ່ນນັ້ນແຫຼະ ແຕ່ວ່າ AI ມັນຊ່ວຍ ສຳລັບເປັນນັກຮ້ອງ ສຽງຮ້ອງ ດົນຕີແມ່ນ AI ຊ່ອຍເນາະ. ຂ້າພະເຈົ້າກໍເປັນຄົນຜູ້ເຮັດວ່າຊັ້ນໄປ ເປັນເທັກນິກຊຽນ ເປັນຜູ້ເຮັດໃຫ້ມັນອອກມາ. ແລ້ວກະຂ້າພະເຈົ້າກໍຢາກແຕ່ງເພງຕໍ່ສູ້ຫຼາຍເພງຢູ່ ຍັງລໍຄອຍແຕ່ ຂ້າພະເຈົ້າກຳລັງຊິເຮັດຢູ່ເດີ. ເອົາ ຂອບອົກຂອບໃຈຫຼາຍໆທີ່ໃຫ້ກຳລັງໃຈ. ຢ່າຟ້າວໜ່າຍກັນ ຢ່າຟ້າວໜີຈາກກັນເດີພີ່ນ້ອງເດີ. ຢ່າຟ້າວຫ່າງຫາຍໄປໃສ. ຖ້າກຳລັງໃຈມັນມາ ກຳລັງໃຈມັນມີ ຊາດລາວເຮົາມັນຊິດີຂຶ້ນ ການຕໍ່ສູ້ມັນຊິແຂງແຮງຂຶ້ນ. ຕອນນີ້ເຈົ້າຟ້າຊາຍສຸລິວົງສ໌ສະຫວ່າງກໍເດີນສາຍເພື່ອສື່ສານກັບພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວໂລກ. ໄປອົດສະຕຣາລີມາແລ້ວ ກໍໄປຝຣັ່ງເສດ ນັ້ນລະ ຈະໄປຫຼາຍລັດຫຼາຍເມືອງ. ອັນນັ້ນຂໍໃຫ້ພີ່ນ້ອງເຮົານັ້ນປຸ້ມລຸມສາມັກຄີກັນ ເປັນນ້ຳໜຶ່ງໃຈດຽວ ຢ່າອິດສາບັງບຽດກັນ ຢ່າລັງກຽດກັນ. ໃຫ້ເຂົ້າໃຈແນ່ວ່າ ການໃຫ້ກຳລັງໃຈ ການຮ່ວມໄມ້ຮ່ວມມື ມັນເປັນອາວຸດສຳຄັນ. ຜ່ານມາພວກເຮົາແພ້ເຂົາຍ້ອນຫຍັງ? ແມ່ນແລ້ວ ແມ່ນແລ້ວ ແມ່ນ Black and Loud ນະ. ພວກເຮົາແພ້ເຂົາຍ້ອນຫຍັງ? ຍ້ອນພວກເຮົາໂຕໃຜໂຕມັນ. ສຸດທ້າຍກໍເປັນເຄື່ອງມືເຂົາ. ສຸດທ້າຍເຂົາກໍມາຫຼອກ ຄືເຂົາກຳລັງເຮັດຢູ່ປັດຈຸບັນນີ້. ມາເດີພີ່ນ້ອງລາວເມືອງນອກ ມາສ້າງສາພັດທະນາເດີ ມັນວ່າ. ແຕ່ຄວາມໝາຍຂອງມັນຫັ້ນ ມັນມາມ້າງ ມ້າງບ້ານ ມ້າງເຮືອນເຈົ້າ ມ້າງໃຫ້ຜົວເມຍຜິດກັນ. ເມືອເມືອງລາວແລະຜົວເມຍຜິດກັນ ແຕກແຍກຄອບຄົວ ລູກເປັນກຳພ້າກຳພອຍ ກຳພ້າພໍ່ແມ່. ມັນເກີດຂຶ້ນໃນສັງຄົມລາວແບບນີ້. ຂ້າພະເຈົ້າຈະມາບອກມາເຕືອນພີ່ນ້ອງເຮົາ. ບາງຄົນເຖົ້າແລ້ວກໍຍັງແຕກຄອບແຕກຄົວເມືອແຕ່ງງົມແຕ່ງງານ ລູກກາຍເປັນກຳພ້າພໍ່ແມ່ ພໍ່ແມ່ບໍ່ຕາຍ ລູກເປັນກຳພ້າ ພີ່ນ້ອງ. ອັນນີ້ແຫຼະ ລາວແດງມັນມາມ້າງ. ໂອ້ ມີໂຕຈັ່ງໃດ ແລ້ວກໍໝາຍຄວາມວ່າ ເຂົາຮ້ອງວ່າ ນຳຕັດຮາກຖອນໂຄນ. ມັນໄປຮອດໃສກະຢ່າ ເຮົາຊິນຳຕັດຮາກຖອນໂຄນ ມັນວ່າ. ລາວແດງມັນເວົ້າ ເຮົາຊິນຳ ຄຳພາສາຝຣັ່ງເສດວ່າ ນຳ déraciner ແປວ່າ ລົກອອກເບິດ ຖອນໃຫ້ມັນຕາຍ. ພາສາອັງກິດວ່າ uproot ຖອນໃຫ້ມັນຕາຍ. ແຜນການຂອງເຂົາບໍ່ໄດ້ມາດີກັບເຮົາຈັກເທື່ອພີ່ນ້ອງ, ມີແຕ່ແຜນການທຳລາຍ. ແຜນການມ້າງເພ ແຜນການໃສ່ຮ້າຍປ້າຍສີ ແບບນັ້ນມາຕະຫຼອດພີ່ນ້ອງ. ອັນນີ້ແຫຼະ ຢາກໃຫ້ພີ່ນ້ອງເຮົາເຂົ້າໃຈເດີ້ ມັນເປັນແຜນການທຳລາຍ ເປັນແຜນການມ້າງເພ ມັນເປັນແຜນການຊົ່ວຮ້າຍຂອງລາວແດງ. ແມ່ນແລ້ວ ເພິ່ນວ່າ ຕອນນັ້ນເຫັນອົບພະຍົບຂ້າມມາໃສ່ໂຂງຈຽມເນາະ ຂ້າມເຮືອຂ້າມແພມາ ຈື່ໄດ້ບໍ່ຕອນນັ້ນເນາະ ຈັງຫວັດອຸບົນນັ້ນ ຂ້າມແລ້ວພີ່ນ້ອງລາວຕວດທີ່ໂຮງພະຍາບານໂຂງຈຽມ ດີໃຈໄທ ພີ່ນ້ອງລາວໄທໃຫ້ຄວາມ ແມ່ນແລ້ວ ແມ່ນ ອັນນີ້ມັນ 1000% ພຸ້ນລະແມ່ນຫັ້ນນະ. ແຕ່ວ່າພວກທີ່ລືມໂຕເອງຫັ້ນນະ ບໍ່ຈື່ວ່າໂຕເອງເປັນຫຍັງມາ ມາທາງໃດໄປທາງໃດຫັ້ນນະ ແລ້ວກໍໄປເປັນເຄື່ອງມືເຂົາຄືເກົ່າ ກໍບໍ່ເປັນຫຍັງພວກພີ່ນ້ອງ. ພວກນັ້ນມັນໄປກໍໃຫ້ມັນໄປ ມັນເປັນກໍໃຫ້ມັນເປັນ ແຕ່ວ່າພວກບໍ່ໄປບໍ່ເປັນນັ້ນຕ້ອງສາມັກຄີກັນ ພາຍໃຕ້ຄັນທຸງໄຊຊ້າງສາມຫົວ ແລະ ພາຍໃຕ້ຄັນທຸງໄຊຂອງລາຊະວົງລ້ານຊ້າງຫົງຂາວ. ລ້ານຊ້າງຫົງຂາວນີ້ ການທ້ອນໂຮມກັນພາຍໃຕ້ແຊມໂບນຂອງລ້ານຊ້າງຫົງຂາວນີ້ ເປັນແຊມໂບນທີ່ໂລກຮັບຮູ້ພີ່ນ້ອງ ເປັນແຊມໂບນທີ່ມະຫາອຳນາດເຂົາຮັບຮູ້. ດັ່ງນັ້ນໃນປັດຈຸບັນນີ້ ການເດີນສາຍຂອງເຈົ້າຟ້າຊາຍສຸລິວົງສະຫວ່າງນີ້ ໄປອາເມລິກາ ໄປມະຫາອຳນາດເຂົາເດ້ ໄປບອກປະເທດມະຫາອຳນາດເຂົາເດ້ວ່າລາວເຮົາຕ້ອງການຫຍັງເດີ້. ດັ່ງນັ້ນ ສຽງທີ່ໃຫ້ເຂົາຮັບຮູ້ນັ້ນຕ້ອງເປັນສຽງທີ່ດັງ ຕ້ອງມາຈາກທຸກຄົນ. ຄົນລາວໃນອາເມລິກາຕ້ອງເປັນປາກເປັນສຽງດຽວກັນເບິດ. ອັນນີ້ຄືວິທີການຕໍ່ສູ້ແບບໃໝ່ ຕ້ອງເປັນປາກເປັນສຽງອັນດຽວກັນເບິດ. ຄັນເຂົາຖາມໃຜຜູ້ນຳເຈົ້າ ເຈົ້າຟ້າຊາຍສຸລິວົງສະຫວ່າງ ເຈົ້າທາຍາສະຫວ່າງ ນັ້ນ ຜູ້ນີ້ເປັນໃຜ? ເປັນແມ່ທັບ ເຈົ້າທາຍາສະຫວ່າງນີ້ນະ ເປັນແມ່ທັບ ເປັນນາຍ ເປັນທະຫານ ເປັນຜູ້ບັນຊາການທະຫານ ເປັນແມ່ທັບ. ຜູ້ອ້າຍນີ້ເປັນໃຜ? ເປັນພະລາຊາ ເປັນຜູ້ປົກຄອງເມືອງ ເປັນຜູ້ນຳຄວາມຄິດ. ນັ້ນ ເຮົາຕ້ອງຄິດຈັ່ງຊີ້ ມັນຈັ່ງຊິໄດ້ນະພີ່ນ້ອງ. ດັ່ງນັ້ນ ພະລັງຂອງເຮົາມັນຢູ່ໃສ? ພະລັງຂອງເຮົາກໍຢູ່ນຳທຸກຄົນ. ປາກຂອງທ່ານ ມືຂອງທ່ານ ຫົວໃຈຂອງທ່ານນັ້ນແຫຼະ ເປັນອາວຸດ ບໍ່ແມ່ນຈະຫຼວດໃດ໋. ແມ່ນບໍ່ ນ້ອງຈັນທະວີ? ບໍ່ແມ່ນຈະຫຼວດໃດ໋. ນີ້ ນັ້ນມັນບໍ່ແມ່ນຈະຫຼວດ ມັນແມ່ນສະຕິປັນຍາ ມັນແມ່ນສະຕິປັນຍາພີ່ນ້ອງ. ຢ່າໃຫ້ເຂົາມາມ້າງຄອບຄົວ ຢ່າໃຫ້ເຂົາມາຍົວະເຍົ້າ ຢ່າໃຫ້ເຂົາມາແບ່ງແຍກ. ຢູ່ກັນມາຕັ້ງແຕ່ໜຸ່ມຈົນເຖົ້າ ສຸດທ້າຍມາແຕກແຍກກັນເມືອເມືອງລາວ ໄປຜິດໄປຖຽງ ສຸດທ້າຍແລ້ວຕາຍໃຜຕາຍມັນ. ກຽດສັກສີໄປຢູ່ໃສ? ມື້ນີ້ວັນແມ່ເນາະ Happy Mother Day Bonne Fête des Mères ເນາະພີ່ນ້ອງ. ວັນເສົາຂ້າພະເຈົ້າກໍຈະໄດ້ກິນເຂົ້າຮ່ວມກັບລູກກັບເຕົ້າ. ມື້ນີ້ເປັນວັນແມ່ເນາະ Happy Mother Day ເບິດທຸກຄົນເດີ້ ທັງເມືອງລາວເມືອງໄທຢູ່ໃສກໍແລ້ວແຕ່ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ ເຈັບຢ່າໄດ້ໄຂ້ຢ່າມີ. ຂໍວັນແມ່ມື້ນີ້ຂອງແມ່ຈົ່ງມີຄວາມສຸກເບິດທຸກຄົນເດີ້. Happy Mother Day ເດີ້ພີ່ນ້ອງເດີ້. ທິດນີ້ເປັນທິດວັນຂອງແມ່ ຕໍ່ໄປກໍເປັນວັນຂອງພໍ່. ແຕ່ຕອນນີ້ແມ່ທີ່ຢູ່ໂດດດ່ຽວໃນຕ່າງປະເທດນີ້ນະ ພໍ່ລະແລ່ນຕາຍນຳສາວນ້ອຍຫັ້ນນະ ມັນບໍ່ຖືກດອກພີ່ນ້ອງເອີຍ. ເວົ້າແນວໃດມັນກໍບໍ່ຖືກ. ລາວແດງມາຍົວະເມືອ ຍົວະເມືອຂ້າ ຍົວະເມືອແກງ ຍົວະມາແຕກຄອບແຕກຄົວ. ສະບາຍດີບຸນຍໍ ສະບາຍດີເບິດທຸກທ່ານ. ດັ່ງນັ້ນພີ່ນ້ອງຈົ່ງຈຳໄວ້ ຄວາມສາມັກຄີນັ້ນຈະເຮັດໃຫ້ລາວແດງຢູ່ບໍ່ໄດ້. ດຽວນີ້ຍີ່ປຸ່ນເຂົ້າມາ ອາເມລິກາເຂົ້າມາໃນດິນລາວຫັ້ນນະ ມັນເປັນໂອກາດຂອງເຮົາເບິດແລ້ວພີ່ນ້ອງ. ແມ່ນບໍ່? ມັນເປັນໂອກາດຂອງເຮົາໃດ໋. ມັນເປັນໂອກາດຂອງເຮົາທີ່ຈະສາມັກຄີ ທີ່ຈະຊ່ອຍຊູ ທີ່ຈະສະໜັບສະໜູນ. ເຫັນບໍ່ລະ? ຈະເຮັດໃຫ້ເຈົ້າຟ້າຊາຍສຸລິວົງສະຫວ່າງ ສາມາດທ້ອນໂຮມຄົນລາວທັງໃນທັງນອກ ສ້າງປະເທດລາວໃຫ້ຈະເລີນ.